ໃນເວລາກາງເຮີດ ອ້າຍຄຳເຄິ່ງສາມາດເວົ້າ ຫຼື ອະທິບາຍທຸກຄົນ ອາຈານຮວງ ທຸກອາຈານ. ບັດນີ້ເຮົາຈະມີໃຫ້ມັນລຽບເນາະ ໃຫ້ມັນລຽບ. ບັດນີ້ເຮົາຈະແປແບນນີ້ອອກເນາະ. ບັດນີ້ເຮົາຈະພັບສ່ວນນີ້ເຂົ້າ. ບັດນີ້ເຮົາຈະລີດ. ເຮົາລີດຕົງນີ້ເນາະ ລີດໃຫ້ມັນລຽບ ແລ້ວເຮົາຈະປ່ຽນເບື້ອງມາທາງນີ້ເນາະ. ບັດນີ້ເຮົາຈະພັບສ່ວນນີ້ເຂົ້າ. ພັບສ່ວນນີ້ເຂົ້າເນາະ. ເຮົາລີດໃຫ້ມັນລຽບຕົວນີ້ ເຮົາລີດໃຫ້ມັນລຽບ ມັນຈະງາມເນາະ. ຫຼັງຈາກນັ້ນເຮົາພັບເຂົ້າອີກເທື່ອໜຶ່ງ ເຮົາພັບເຂົ້າອີກເທື່ອໜຶ່ງ. ຕ້ອງໄດ້ໃຫ້ມັນເຂົ້າກັບເສັ້ນເຄິ່ງກາງເນາະ. ຄັນວ່າເຮົາບໍ່ເຂົ້າກັບຮອບເສັ້ນເຄິ່ງກາງນີ້ ມັນຈະບໍ່ງາມເນາະ. ບັດນີ້ເຮົາພັບອີກເບື້ອງໜຶ່ງເນາະ. ເຮົາລີດໃຫ້ມັນລຽບເນາະ ຕົວນີ້. ລີດໃຫ້ມັນລຽບ ເຮົາຈະໄດ້ຕົວນີ້ເນາະ. ຫຼັງຈາກນັ້ນເຮົາຈະພັບສ່ວນນີ້ເຂົ້າ ຄືວ່າພັບເຂົ້າ 4 ຊັງຕີແມັດເນາະ. ພັບສ່ວນນີ້ເຂົ້າອີກ 5 ຊັງຕີແມັດ. ຫຼັງຈາກເຮົາຈະໄດ້ແນວນີ້ເນາະ, ບັດນີ້ເຮົາຈະພັບມຸມເຂົ້າ, ຕົວນີ້ເຮົາຈະພັບມຸມເຂົ້າ ໃຫ້ມັນເຊິ່ງກັບຕົວນີ້ເນາະ. ຕົວນີ້ ເຮົາຈະໄດ້ ແລ້ວພັບອີກເບື້ອງນີ້ເນາະ, ເຮົາຈະພັບມຸມເຂົ້າຄືກັນ. ມັນຈະໄດ້ແນວນີ້ເນາະ. ແລ້ວເຮົາພັບອີກມຸມອີກ, ເຮົາຈະພັບມຸມນ້ອຍອີກເນາະ, ເປັນຮູບສາມແຈ. ເຮົາຈະໄດ້ນັ້ນເນາະ. ບັດນີ້ເຮົາມາພັບອີກ ທາງສ່ວນນີ້ເນາະ. Hai đầu giống nhau nên chỗ này là Khâm Cương sẽ làm nhanh hơn hoặc là làm chậm là tùy theo nhu cầu của Khâm Cương. ເຮົາລີດໃຫ້ມັນລຽບຕົວນີ້. ລີດໃຫ້ມັນລຽບ ແລ້ວເຮົາຈະພັບອີກມຸມໜຶ່ງ. ຕົວນີ້ຕ້ອງໃຫ້ມັນເຊິ່ງກັນເນາະ. ຫຼັງຈາກນັ້ນເນາະ ເຮົາຈະແບເຈ້ຍອອກເນາະ ກາງເຈ້ຍອອກ ແລ້ວເຮົາຈະຫັກຫົວເຂົ້າ ຫັກຫົວເຂົ້າ ເຮົາຈະໄດ້ ຈະໄດ້ມຸມນີ້ເນາະ. ບາດນີ້ມາມຸມນີ້ ເຮົາຫັກເຂົ້າ ເຮົາພັບນີ້ເຂົ້າເນາະ ເຮົາພັບນີ້ເຂົ້າ ຕົວນີ້ພັບເຂົ້າ. ເຮົາຕ້ອງແປງຕົວນີ້ລຽບໆ. ເຮົາຈະໄດ້ເຮືອເນາະ ເຮົາຈະໄດ້ເຮືອຍາວ. Rồi, vậy là xong Khâm Cương, giờ làm mẫu xong. Như vậy thì bốn anh đã đang đứng ở đây, đã thấy rõ, đặc biệt là cái chỗ để làm cái mũi tàu, cái chỗ làm mũi tàu này. Hồi nãy là mình ngồi ở vị trí xa, ngồi ở đây, cho nên là mình đâu có thấy được làm cách nào, đúng không? Nhưng mà bây giờ lên đây ngồi, lên đây đứng đây và mình đã thấy Khâm Cương làm. Thì bây giờ sẽ mời bốn học sinh về vị trí, bốn người về vị trí và họ sẽ làm, thì chắc chắn rằng là họ đã thấy cách làm để tạo cái mũi tàu này, thì khi về đó họ sẽ tạo được. Ví dụ Khâm Pha Sâu về chỗ, thì khi Khâm Pha Sâu về chỗ thì có thể làm được. ຄັນຊັ້ນ ທຸກນັກຮຽນຕັ້ງແຖວນີ້ ແລະ ເບິ່ງອາຈານສອນ. ຫຼັງຈາກນັ້ນ ນັກຮຽນກັບຢູ່ໂຕະ ແລະ ເຮັດເອງ ອີງຕາມອາຈານ. Và ở đây thì Khâm Cương so với cái lần dạy lúc nãy thì Khâm Cương phải ngồi trên ghế và giấy thì phải để ở trên bàn, phải để trên bàn. ກໍລະນີນີ້ ອ້າຍຄຳເຄືອງນັ່ງແບບນີ້ຈະສອນສະດວກກວ່າ ແລະ ເຈ້ຍຕ້ອງຕັ້ງຢູ່ໂຕະ. Và cái việc này thì phải ngồi để xếp chứ không thể đứng xếp. Đây là sản phẩm của cái việc đứng xếp. Xếp ở trên Khâm Cương lúc nãy xếp trên không khí. Còn đây là sản phẩm khi Khâm Cương xếp trên mặt bàn. Thì mình sẽ so sánh cái nào đẹp hơn. ສອງເຮືອຢູ່ສອງກໍລະນີ. ກໍລະນີທີສອງຈະງາມກວ່າ ເພາະວ່າການເຮັດວຽກຢູ່ໂຕະ. Cho nên là khi mà thực hiện áp dụng các phương pháp biểu diễn thao tác mẫu thì cái phần chọn cái vị trí để thao tác rất quan trọng. ຄັນຊັ້ນໃຊ້ແບບການເຄື່ອນໄຫວເປັນຕົວຢ່າງເປັນທີ່ສຳຄັນທີ່ສຸດ. Và sau phần thao tác mẫu của Khâm Cương tại vị trí này thì sau này bốn anh cũng sẽ ngồi ở trên bàn để làm. Còn nếu như Khâm Cương đứng để thao tác thì khi Khâm Cương dạy xong thì bốn anh cũng phải đứng để làm. ຫຼັງຈາກນັ້ນ ທຸກອາຈານ ທຸກນັກຮຽນກັບໂຕະ ແລະ ນັ່ງ ແລະ ເຮັດວຽກໃຫ້ ເຮັດວຽກອີງຕາມອາຈານຄືກັນ. ຖ້າກໍລະນີທີໜຶ່ງ ອາຈານຢືນຢັນຢູ່ກະດານ ອາຈານເຮັດດ້ວຍມືຕົວເອງນີ້ບໍ່ງາມ ແລະ ນັກຮຽນ ຖ້ານັກຮຽນເຫັນແບບນີ້ ນັກຮຽນຈະອີງຕາມ ນັກຮຽນສາມາດຢືນຢັນ ແລະ ນັກຮຽນເຮັດ ມີເຮັດເຮືອ ບໍ່ໃສ່ກັບໂຕະ ບໍ່ນັ່ງກັບໂຕະ ຄັນຊັ້ນບໍ່ງາມ. Và anh hỏi bốn anh này xem, khi anh đứng anh quan sát như thế này thì anh hiểu cách làm nó rõ hơn hay là anh ngồi anh xem rõ? ອາຈານຈຸງຖາມວ່າ ທຸກອາຈານເບິ່ງອ້າຍຄຳເຄືອງເຮັດວຽກແບບທີສອງເປັນແນວໃດ? ເຂົ້າໃຈງ່າຍບໍ່ ຫຼືຍາກບໍ່? ເບິ່ງແບບທີສອງ ແລະ ເບິ່ງແບບທີໜຶ່ງ ເບິ່ງແບບອັນໃດຈະງ່າຍກວ່າ ຈະເຂົ້າໃຈງ່າຍ? ແບບທີສອງ là cái trường hợp thứ hai sẽ đẹp hơn. Họ cái nào họ hiểu và họ thấy rõ, họ hiểu và họ làm được á, cái trường hợp nào tốt hơn? ແລະ ແບບທີສອງ ພວກເຮົາເຂົ້າໃຈງ່າຍແມ່ນບໍ່? ເຂົ້າໃຈງ່າຍ ແລະເບິ່ງງ່າຍກວ່າ là cái trường hợp thứ hai sẽ tốt hơn và nhìn thấy hiểu hơn, rõ hơn. Rồi, mời các thầy về chỗ ha.